ສະຫວັດດີຄັບພີ່ນ້ອງ ແລະ ສະບາຍດີ. ມື້ນີ້ເນາະ ເຮົາກະຊິໄປກິນຕົ້ມຈືດເດີ່ນໜູພີ່ນ້ອງເນາະ. ເຮົາກະຍ່າງເນາະ ຍ່າງໄປມື້ນີ້ ກຳລັງເລີກງານມາ ໄປຊອຍ 13 ເຖິງເນາະ ຊິໄປຊອຍ 13 ນີ້ແຫຼະ ໄປກິນເຂົ້າກິນນ້ຳນີ້ແຫຼະ ເພາະວ່າເບື່ອກັບເຂົ້າກັບນ້ຳພີ່ນ້ອງເນາະ. ຈັກຊິກິນຫຍັງພີ່ນ້ອງ ນີ້ແຫຼະ ກຳລັງຍ່າງກັບເມຍພີ່ນ້ອງ. ຍ່າງນຳຫຼັງເພິ່ນຈະມາໃສ ຍ່າງໃຫ້ໜ້ອຍເພິ່ນ ຍ່າງໃຫ້ເພິ່ນ. ພີ່ນ້ອງ ເຮົາກະມາອັບເດດໃຫ້ເບິ່ງເນາະ ບັນຍາກາດຊີ້ແຫຼະ ຍ່າງໄປກິນເຂົ້າກິນນ້ຳ ປະມານຢູ່ເຄິ່ງ ປະມານ 500 ແມັດເນາະ ຍ່າງປະມານ 500 ແມັດ ຍ່າງໄປກິນເຂົ້າ. ໂອ້ຍ ຕາຍ ກັບມາອີກເດ້ພີ່ນ້ອງ ຍ່າງກັບມາອີກບາດນີ້ ຍ່າງກັບໄປກັບມາຊີ້ແຫຼະ 500 ແມັດ ກັບໄປກັບມາ ກໍຄືເປັນຫຼັກພຸ້ນພີ່ນ້ອງເອີຍ ກໍເປັນຫຼັກພຸ້ນ ເພື່ອຍ່າງເພື່ອກັບແດ່ ປະມານເກືອບຫຼັກພຸ້ນນະ. ນີ້ເຮົາກະກຳລັງຍ່າງໄປເນາະ ກຳລັງເລີກງານມາກະຊິຍ່າງໄປພຸ້ນແຫຼະ. ນີ້ແຫຼະເນາະ ຊີວິດປະຈຳວັນເຮົາກໍບໍ່ມີຫຍັງຫຼາຍພີ່ນ້ອງ ກະຈັ່ງຊີ້ແຫຼະ ຄືເຫັນນະພີ່ນ້ອງ ແຕ່ລະມື້ ອັບເດດໃຫ້ເບິ່ງແຕ່ລະມື້ ແຕ່ລະມື້ວ່າເປັນແບບໃດແບບໃດເນາະ. ພີ່ນ້ອງ ເຮົາກໍອັບເດດສ່ຳນີ້ກ່ອນເດີ ດຽວໄປເຈີກັນຢູ່ທີ່ຮ້ານເຂົ້າ ຫຼືວ່າຮ້ານໂຈກພີ່ນ້ອງ ຫຼືວ່າຮ້ານຕົ້ມຈືດເດີ່ນໜູພີ່ນ້ອງເນາະ. ໄປກັນເລີຍ ເລັດໂກ ຢ່າເສຍເວລາ.